ສະບາຍດີ ສະບາຍດີພີ່ນ້ອງ ເປີດຮ້ານປົກກະຕິພຸ້ນນີ້ເນາະ. ມື້ນີ້ຊິມີເລື່ອງມາເລົ່າຈັກໜ່ອຍພີ່ນ້ອງ ເລື່ອງປາໃຫຍ່ກິນປານ້ອຍພີ່ນ້ອງເນາະ. ເລື່ອງປາໃຫຍ່ກິນປານ້ອຍພີ່ນ້ອງ ເລື່ອງມີຢູ່ວ່າ ປາກັ້ງກິນປາຄໍ່ ເຮັດວຽກຄືເກົ່າພີ່ນ້ອງນີ້ເນາະ. ຕອນນີ້ກະ ອັນຕອນຕັດຜັກພີ່ນ້ອງ ນີ້ແຫຼະຊີວິດ ຖ້າຍັງບໍ່ສິ້ນກະດີ້ນຕໍ່ໄປພີ່ນ້ອງເອີຍ. ເຮັດຫາທຳມາຫາກິນແຫຼະພີ່ນ້ອງເອີຍ ເຮັດໄປວົນໄປພີ່ນ້ອງເອີຍ ສູ້ຊົນດີ້ນລົນ ຕາມເຮົາບໍ່ມີນັ້ນແຫຼະພີ່ນ້ອງ. ເມື່ອຍແດ່ກະອົດເອົາ ຄິດຮອດຄົນທາງບ້ານກະອົດເອົາພີ່ນ້ອງເອີຍ ເຮັດຈັ່ງໃດ. ຂີ້ຄ້ານແດ່ກະເຮັດຄືເກົ່າ ດຸກະເຮັດຄືເກົ່າເນາະພີ່ນ້ອງ. ນີ້ແຫຼະ ມັນເປັນຈັ່ງຊັ້ນໃດ໋ຊີວິດເຮົາເນາະພີ່ນ້ອງເນາະ.